ນ້ອງໃໝ່ເພິ່ນຮັບອໍເດີເນາະ ເປັນກະໂປງລາຍດອກເນາະ 10 ຜືນເນາະ ເພິ່ນຮັບມາເຮັດເອງທຸກຄົນເນາະ. ຄັ້ງແລກມາຢ້ານ ພີ່ນ້ອງ ແຕ້ມແບບກະບໍ່ກ້າ ເຮັດຫຍັງກະບໍ່ເປັນ ພີ່ນ້ອງ ມືດຕຶບເລີຍເນາະ. ມາຮອດຊ່ວງໄລຍະນີ້ນະ ສ້າງກະໂປງເປັນເລີຍທຸກຄົນ ສ້າງສະເກີດ ສ້າງກະໂປງເນາະ ເຮັດເປັນກະໂປງຫຼິ້ນປີໃໝ່ ຈະເຮັດເສື້ອແຂນກິນລາຍດອກ ຈະເຮັດເສື້ອປີໃໝ່ທຸກຄົນເນາະ. ສະນັ້ນ ໃຫ້ທຸກຄົນເຂົ້າໃຈເລີຍວ່າ ຖ້າເຮົາພະຍາຍາມຢູ່ບ່ອນໃດ ມັນກໍຈະສຳເລັດຢູ່ບ່ອນນັ້ນນະ. ເຮົາເຮັດ ຂໍໃຫ້ເຮົາຕັ້ງໃຈ ຂໍໃຫ້ເຮົາໄດ້ໃຊ້ພະລັງເຮົາອອກມາຊີ້ນະ ເຮົາຈະມີພະລັງໃນບວກຕະຫຼອດຊີ້ນະທຸກຄົນເນາະ. ຖ້າເຮົາອົດທົນໃນມື້ນີ້ ມື້ໜ້າເຮົາມີລູກຄ້າຢ່າງແນ່ນອນ. ຄືຕອນນີ້ລູກຄ້າກໍເລີ່ມທະຍອຍມາໃຫ້ເພິ່ນ ລູກຄ້າຂອງເພິ່ນເອງນັ້ນແຫຼະເນາະ ລູກຄ້າຢູ່ບ້ານຢູ່ເມືອງເພິ່ນນັ້ນແຫຼະ ເພິ່ນເອົາມາໃຫ້ເຮັດ ເພິ່ນເອົາມາໃຫ້ທຳຊີ້ນະທຸກຄົນເນາະ ເພື່ອວ່າສ້າງຕົວເອງໄປເລື້ອຍໆ ເພື່ອມີການປັບປຸງ ແລະ ປ່ຽນແປງຕົວເອງໄປເລື້ອຍໆເນາະ. ຖ້າເຮົາເກັ່ງຢູ່ນີ້ ເຮົາອອກໄປເຮັດເອງ ມັນກໍຈະເກັ່ງຢູ່ດີ ແມ່ນຫຼືບໍ່ແມ່ນທຸກຄົນເນາະ. ຖ້າຜູ້ໃດວ່າແມ່ນ ຂໍຄົນລະໜຶ່ງຄອມເມັນເດີເນາະ.